ເພິ່ນ ຂຶ້ນມາລົດເພິ່ນ. ເຮີ້ຍ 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 ເຮີ້ຍ. ສະບາຍດີເບິດສູ່ຄູ່ສູ່ຄົນ ພົບກັບອົງຄານເລົ່າຫຼິ້ນກິນທ່ຽວ. ມື້ນີ້ເຮົາພາມາຫຼິ້ນຕັດຫ້ວຍໝາກນ້ອຍ. ຄັນສຳລັບຜູ້ຢາກມາລະ ຂີ່ລົດມາຈາກບ້ານປະມານຈັກນາທີ 30 ນາທີ. ມາໄດ້ທັງລົດເຍີ ແລະກະລົດຈັກ. ລົດເຍີນີ້ ຄັນຈະມາແນະນຳໃຫ້ເປັນໂຟວິນ 4x4 ມາໄດ້ທັງລະດູແລ້ງ ລະດູຝົນເດີ. ໃຜຢາກມາ ຍາມນີ້ມາກໍໄດ້ ແຕ່ເຮົາພາໄປເບິ່ງກ່ອນ ເບິ່ງລາດລາວນະ ແບບວ່າເຮົາຂີ່ລົດມາແຕ່ເຮືອນປະມານ 30 ນາທີ ຊ່ວງລະດູຝົນ. ຮອດແລ້ວ ມາແມ່ ມາແມ່. ຕອນນີ້ເຮົາຂຶ້ນມາຮອດຈຸດເທິງ. ເມື່ອກີ້ນີ້ເຮົາຢູ່ພຸ້ນ ເຮົາຂຶ້ນມາຈຸດເທິງໜ້ອຍໜຶ່ງ. ແຕ່ນີ້ຂຶ້ນອີກປະມານ 200 ແມັດ ຈັ່ງເບິດຕາດ. ຄຸ້ມຄ່າກັບການມາ ແຕ່ເສຍດາຍເຮົາມາຖືກຊ່ວງແລງແດດ ເບິດແລ້ວ ເຫຼືອແດດໜ້ອຍດຽວ. ງາມຫຼາຍ ງາມຫຼາຍ ແນະນຳເດີ ຜູ້ໃດຢາກມາ ມາໄດ້. ຕັດເທິງກ່ອນ. ແດດງາມ. ເຮີ້ຍ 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 ເຮີ້ຍ. ຕົກຕາຍໄດ໋. ມື້ນີ້ເຮົາມີເວລາຈຳກັດ ແລ້ວກະຂໍຝາກຄລິບໄວ້ຊ່ຳນີ້ ຖ້າເມື່ອມີໂອກາດ ລະຊິພາມາເມືອ. ຕອນນີ້ປະມານ 3 ໂມງ ມາຄ່ຳ ເອົາໄວ້ຫຼາຍມື້ເນາະ ມີໂອກາດຊິພາມາເຮີເບິ່ງຢູ່ເຕັມ. ຕອນນີ້ເຮົາບອກເລີຍວ່າ ເຮົາຂຶ້ນຮອດຊັ້ນທີສອງ ທັງເບິດນີ້ມີປະມານຫ້າຊັ້ນ ຊັ້ນທີສອງປະມານ 100 ແມັດ. ໂອເຄ ຈົບຄລິບແລ້ວ ບາຍບາຍເບິດທຸກຄົນເດີ້ ບາຍ.